ເອົ້າ ມັນເປັນທີ່ນີ້ ຖ່າຍວິດີໂອມາເຮືອນລູກສາວ. ເຂົາໄປແລ້ວ ເຂົາເອົາລົດຫຍັງໄປ? ບີເອັມເຂົາຈະໄປບໍ່? ບີເອັມເຂົາແມ່ນໄລ່ເດ້. ແລ້ວເອົາລົດຄັນໃດໄປຊະ? ເອົາຄັນໂລໂລໄປ. ຄັນຈອດຢູ່. ເຂົາອຶດລົດຂີ່. ມັນເອົາກຳຍົງມັນໄປມ້ຽນຢູ່ກະລອງ. ກຳຍົງໃດອີກບັດນີ້? ເອົາກະອັນກຳຍົງອັນນັ້ນ ອັນລົດແກ່ ແກ່ລົດຫັ້ນນະ. ແກ່ລົດແກ່ລາງ ຖ່າຍຮູບ. ສວນເຂົາງາມນະນີ້ ມີໜອງ ມີໜອງນ້ອຍ ໄປຂົວໄຕ່ໄປ. ມີບໍ່ຕົກນ້ຳບໍ່ນີ້ເຮີ້ຍ? ມີປາບໍ່ລະ? ມັນກະເຮັດງາມຂອງມັນນີ້ ບັກລູກເຂີຍນີ້ ມັນກະມັກງາມ ເຮັດເຮືອນນາງແມລີລີນ ສວນເພິ່ນ ສວນນ້ຳເພິ່ນ ມີນ້ຳໄຫຼນ້ຳຕົກ ກໍໄຜ່ກໍໄມ້. ສຽງລົດມາ. ເອົ້າ ມັນເຮັດແຕ່ໃດນະໂຕນີ້? ເຈົ້າບໍ່ຈື່ ເຈົ້າບໍ່ຈື່. ເນາະ ນີ້ມັນກະຍ່າງມາຕາມອັນນີ້ເດ້. ເຂົາເຮັດສວນນ້ອຍ ເຂົາກະງາມ ຈັກດອກໄປສັງອັນນີ້ເນາະ ກຳລັງເປັນດອກ ສວນເຂົາ. ອີພໍ່ເຖົ້າ ຄ້ຳແອວເບິ່ງເຈົ້າຊູ້ ໃນເຮືອນເຂົາລົງແຊ ບັກຍາວໆໃຫຍ່ໆທາງໃນ. ເຂົາມັກຢູ່ແບບນີ້ ຢູ່ເທິງພູ ອາກາດສົດກະຄືວ່າຫັ້ນແຫຼະ. ລູກເຕົ້າມັນກະບໍ່ຢ້ານ ມັນຢູ່ເທິງພູ. ອັນນັ້ນຄອກລົດເຂົາ ເຫັນບໍ່? ລົດເຂົາໄວ້ຢູ່ຫັ້ນສີ່ຫ້າຄັນເດ້. ຄອກກະຕ່າຍ ກະຕ່າຍ ກະຕ່າຍແລ້ວ ເຮົາວ່າບ່ອນນັ່ງຫຼິ້ນທາງນອກນີ້ກະຫຼາຍ. ຕາຍຊ້ຳບໍ່? ເຫິງປານໃດ? ຕາຍ ໄກ່ມັນຕາຍພຸ້ນແລ້ວ. ເບິ່ງເພິ່ນຕາກເຄື່ອງ ສະໜຸກຕາກເລີຍນະ. ດິນເຂົາກວ້າງ ເຂົາຕັດຫຍ້າງາມ. ທາງໜ້າທາງຫຼັງ ໃຫ້ວ່າໄຂຕູ້ລະງຸລະງາງ ບໍ່ໄດ້ຢ້ານຢູ່ບ້ານນອກ. ບໍ່ມີຜູ້ໃດຊິມາລັກມາງັດນະວ່າ ງັດຕູ້ແລ້ວເຂົາກະໄປ ສອງຜົວເມຍເຂົາ. ອັນນີ້ກະຊັກແດງ ກະບ່ອນນີ້ກະນັ່ງກິນໄດ້ ຢາກນັ່ງຢູ່ໃສກະໄດ້. ໄປນັ່ງຫຼັງບ້ານກະເບື້ອງປີຊີນເບື້ອງນັ້ນ. ຍ່າງໄປມັນກະບໍ່ເປື້ອນ ຫຍ້າເຂົາຕັດງາມເລີຍ. ສວນເຂົາເຫັນບໍ່? ສວນໝາກແຟເຂົາ ສວນເຂົາ ດິນເຂົາກວ້າງເລີຍ. ຍັງຕອນໜຶ່ງຢູ່ລຸ່ມພຸ້ນ ຕໍ່ເລີຍ. ເບິ່ງ ໂອ້ ໝາກແຟກຳລັງດອກ ຈັກໜ້ອຍນີ້ກະບໍ່ອຶດໄດ໋ນີ້. ສວນນ້ອຍໆນີ້ມີໝາກເຕັມເລີຍນີ້ ກຳລັງດອກເຕັມໝາກແຟ ຫຼັງບ້ານເຂົາ. ເຮີ້ຍ ກົກໝາກຟີກມາເບິ່ງແດ່. ອັນນີ້ກົກໝາກອັນນະ ໝາກແປສ. ປາ ໝາກຟີກຂຶ້ນຫຼາຍໆ ປອນ. ເບິ່ງແດ່ ດົກ ມາດົກນີ້. ເຈົ້າເອົາມາປູກໃຫ້ລູກບໍ່ນີ້? ປາ ດົກອີ່ຫຼີ. ມືເຈົ້າອັງໜໍ່ເດ້ນີ້ ຈະແມ່ນດົກໝາກຟີກຫັ້ນນະ. ງ່າມັນ ງ່າມັນເດອອກມາໝົດນີ້ ມັນຕັດ ມັນ ເປັນໝົດທຸກງ່າ ເປັນຮ້ອຍໆຕົ້ນ ຮ້ອຍໆໜ່ວຍ. ເອົ້າ ປີຊີນຄືບໍ່ໄຂ? ມັນເສົາວັນທິດ ມັນວ່າຈັ່ງໄຂ. ມັນໄຂໃຫ້ລູກມັນອາບຫັ້ນຕິ ມັນນ້ອຍໆໜຶ່ງກະອາບເຂົາສາມຄົນນັ້ນແຫຼະ. ອາບເຂົາສາມຄົນຫັ້ນແຫຼະ. ເຂົາກະອັດໄວ້ໄດ້ ຢ້ານຫຍ້າ ຢ້ານໄປສັງ. ນີ້ມັນກະລ້າງຕູ້ເຢ. ເຂົາກະຢູ່ມີຄວາມສຸກຂອງເຂົາຫັ້ນແຫຼະ. ຈັກຕັດຫຍ້າເຂົາກະໄດ້. ທາງຫຼັງມັນຍັງບໍ່ເຮັດໃຫ້ມັນງາມໝົດຫັ້ນນະ ໃຫ້ເຂົາໂບກເບິດ. ມັນແປວ່າຢາກຈົ່ງໝາກຫີນໄວ້ ເພິ່ນຈົ່ງໝາກຫີນໄວ້. ໂອ້ຍ ມັກໄປສັງເນາະ. ນີ້ເດ້ ກະມານັ່ງຫຼິ້ນຢູ່ນີ້ ອາບນ້ຳປີຊີນແລ້ວມານອນຕາກແດດຢູ່ນີ້. ເບິ່ງໃນສາຍໄຟມັນຫົວປລີ ມັນກະຖິ້ມໂຄໂລຢູ່ ມັນຖືກນ້ຳຖືກຝົນໄປສຽບນັ້ນ. ພໍດີມັນຊອດ ເພາະມັນສຽບຢູ່ໃນ ສຽບຢູ່ໃນແລ້ວໂຕນີ້ຫັ້ນເດ້. ຈະເບິ່ງຫັ້ນ ໂອ້ ຈັກຕັດຫຍ້າແບບນີ້ເນາະ. ເອົາ ຂ້ອຍຄືເຫັນມັນອັນໃຫຍ່ກວ່ານີ້ ມັນຂັບຕັດ. ໂຕໜຶ່ງຄືຊິແມ່ນມັນ ສົງໄສມັນຄືຊິຖິ້ມແລ້ວ ບໍ່ສົ່ງຕອນນັ້ນນະ. ບໍ່ນະ ໂຕນັ້ນມັນເປັນສີແດງນະ ຄືວ່າອັນບັກໃຫຍ່. ຊິມາຖິ້ມໄວແທ້. ມັນຊື້ໃໝ່ບັດນີ້. ຖາມມັນອີກວ່າຍັງບໍ່ຮູ້ຫຍັງລະ.